ການເທຣດ Binary Option ກັບການເທຣດ Spot ແມ່ນມີຄວາມແຕກຕ່າງກັນ. ເຮົາຕ້ອງຮູ້ກ່ອນ ກ່ອນທີ່ເຮົາຈະເລືອກເທຣດຢ່າງໃດຢ່າງໜຶ່ງ ເພາະວ່າຄວາມສ່ຽງມັນແຕກຕ່າງກັນ. ການເທຣດ Binary Option ຈະເປັນການເທຣດສະເພາະລາຄາຂອງຊັບສິນໃດໜຶ່ງເທົ່ານັ້ນ. ຈະເປັນຮູບແບບການເທຣດໄລຍະສັ້ນ, ຈະມີເລີ່ມແຕ່ 1 ວິຂຶ້ນໄປເລີຍ, 1 ວິ 5 ວິ 15 ວິ 30 ວິ ຫຼືວ່າ 1 ນາທີ 5 ນາທີ. ອັນນີ້ຈະເປັນການເທຣດໄລຍະສັ້ນ. ເຮົາຈະບໍ່ໄດ້ຊື້ຊັບສິນຕົວຈິງ, ພຽງແຕ່ເຮົາເອົາທຶນເຂົ້າໄປ, ເຮົາວິເຄາະວ່າລາຄາຊັບສິນ ຕົວຢ່າງ Cryptocurrency Bitcoin ຖ້າເຮົາຄາດຄະເນວ່າໃນໜຶ່ງແທ່ງທຽນ 1 ນາທີນັ້ນ ແທ່ງທຽນນັ້ນ ຫຼືວ່າລາຄານັ້ນຈະຂຶ້ນໄປ, ພຽງແຕ່ເຮົາກົດຊື້. ຖ້າວ່າມັນຂຶ້ນໄປຊື້ ຫຼືວ່າລາຄາຂຶ້ນໄປ ຫຼືວ່າແທ່ງທຽນເປັນສີຂຽວ, ເຮົາກໍຈະມີກຳໄລຕາມອັດຕາກຳໄລທີ່ວ່າເຂົາຜົນຕອບແທນໃຫ້ເນາະ, ຈະມີ 75% ຫຼື 95% ກໍຂຶ້ນກັບແຕ່ລະແພລດຟອມ. ຖ້າວ່າເຮົາຄາດຄະເນວ່າລາຄາຂອງ Bitcoin ນັ້ນຈະລົງມາ, ເຮົາກໍພຽງແຕ່ກົດຂາຍລົງມາ ຫຼືວ່າແທ່ງທຽນເປັນສີແດງ, ເຮົາກໍຈະມີກຳໄລ. ອັນນີ້ຖ້າວ່າມັນອອກກົງກັນຂ້າມ, ຖ້າເຮົາກົດຊື້ອອກສີແດງ, ເຮົາກໍຈະເສຍ. ຖ້າວ່າກົດຂາຍອອກສີຂຽວ, ເຮົາກໍຈະເສຍ. ຕ້ອງຖືກທິດທາງເທົ່ານັ້ນ ແລະ ຈື່ໄວ້ວ່າຜົນຕອບແທນນີ້ມັນສູງ, ຄວາມສ່ຽງກໍຄ່ອນຂ້າງຈະສູງເນາະ. ຈະບໍ່ແມ່ນການຊື້ຊັບສິນທີ່ແທ້ຈິງ, ພຽງແຕ່ເທຣດລາຄາຂອງຊັບສິນໃດໜຶ່ງເທົ່ານັ້ນ, ໂດຍສະເພາະ Cryptocurrency ຫຼືວ່າທອງຄຳ. ອັນນີ້ຈະເປັນການເທຣດແບບ Binary Option. ສຳລັບການເທຣດແບບ Spot ອັນນີ້ຈະເປັນການເອົາທຶນ ຫຼືວ່າເອົາເງິນຂອງເຮົາເຂົ້າໄປຊື້ຊັບສິນຕົວຈິງເລີຍ. ເຮົາຈະມີຊັບສິນນັ້ນຖືຄອງເປັນຕົວຈິງ. ຕົວຢ່າງ Bitcoin ຫຼືວ່າ Cryptocurrency ນີ້ແຫຼະ. ເຮົາຈະເທຣດ Bitcoin ເຮົາກໍເອົາເງິນຂອງເຮົານີ້ເຂົ້າໄປຊື້ Bitcoin ຕົວຈິງ, ຈະເປັນການເທຣດແບບໄລຍະຍາວເນາະ ຫຼືວ່າເຮົາຈະເທຣດສັ້ນໆກໍໄດ້, ແຕ່ສ່ວນຫຼາຍແລ້ວເຂົາຈະເທຣດໄລຍະຍາວ, ອາດຈະເປັນມື້ ເປັນເດືອນ ເປັນປີນີ້ເນາະ. ກໍລະນີເຮົາຊື້ທີ່ລາຄາ 50,000 ເນາະ ຂອງ Bitcoin, ມື້ອື່ນ ຫຼືວ່າເດືອນຕໍ່ໄປມັນຂຶ້ນເປັນ 100,000 ເຮົາກໍຈະມີກຳໄລເນາະ. ຈະບໍ່ມີຄຳວ່າພອດແຕກເນາະ, ຈະບໍ່ມີຄຳວ່າພອດແຕກ, ຈະເປັນພຽງ ຖ້າວ່າລາຄາຫຼຸດລົງ, ລາຄາຊັບສິນຂອງເຮົານັ້ນກໍຈະ ມູນຄ່າຈະຫຼຸດລົງນັ້ນເອງ. ຖ້າວ່າລາຄາຂຶ້ນໄປ ເຮົາກໍຈະມີກຳໄລ. ກໍຄືເຮົາຈະເປັນການເທຣດແບບໄລຍະຍາວ. ຖ້າວ່າເຮົາຊື້ໄວ້ ຈະບໍ່ມີຄຳວ່າພອດແຕກເນາະ, ຄວາມສ່ຽງມັນກໍຈະບໍ່ສູງຫຼາຍເທົ່າກັບເທຣດ Binary Option. ພຽງແຕ່ວ່າເຮົາຊື້ຊັບສິນນັ້ນຖືຄອງເອົາໄວ້ໄລຍະຍາວ ເປັນປີເປັນເດືອນ. ກໍເວົ້າງ່າຍໆກໍຄືເຮົາຊື້ທອງຄຳນີ້ກໍຄືກັນ, ຈະເປັນການເທຣດ Spot ໂດຍສະເພາະເຮົາຊື້ຢູ່ແອັບຫຍັງຕ່າງໆເນາະ, ຊື້ທອງຄຳ ເຮົາຊື້ໃນລາຄາທີ່ຖືກ ຂາຍໃນລາຄາທີ່ແພງ, ກໍເປັນການເກັງກຳໄລໄລຍະຍາວ, ຊື້ຊັບສິນນັ້ນມາຖືຄອງທີ່ແທ້ຈິງ. ສາມາດໂອນຊັບສິນນັ້ນໄປບ່ອນອື່ນໆໄດ້, ສາມາດຂາຍໄດ້ນີ້ເນາະ. ເອົາງ່າຍໆຊະ ການເທຣດ Spot ຄືການຊື້ຊັບສິນນັ້ນມາຄອງ, ເປັນການເກັງກຳໄລໄລຍະຍາວ. ຖ້າວ່າລາຄາຂຶ້ນ ເຮົາກໍຈະມີກຳໄລ, ລາຄາລົງ ເຮົາກໍຈະຂາດທຶນ. ຈະບໍ່ມີຄຳວ່າພອດແຕກເນາະ, ຄວາມສ່ຽງມັນກໍຈະບໍ່ຫຼາຍເທົ່າກັບການເທຣດ Binary Option ເພາະວ່າການເທຣດ Binary Option ຈະເປັນການເທຣດແບບໄລຍະສັ້ນ, ໜຶ່ງແທ່ງທຽນ ໜຶ່ງອໍເດີ, ເລືອກຖືກກໍຖືກ ເລືອກຜິດກໍຜິດເນາະ. ແຕ່ວ່າ Spot ນີ້ມັນຈະເປັນເກັງກຳໄລໄລຍະຍາວ, ຈະຂຶ້ນຈະລົງກໍມີກຳໄລເນາະ, ຂຶ້ນມີກຳໄລ ລົງຂາດທຶນ, ແຕ່ວ່າຈະບໍ່ມີຄຳວ່າພອດແຕກ. ສອງຢ່າງນີ້ກໍມີຄວາມແຕກຕ່າງກັນ, ເຮົາກໍເລືອກໄດ້ວ່າຈະເທຣດແບບໃດ. ອັນນີ້ແພລດຟອມ ແຕ່ລະແພລດຟອມກໍແຕກຕ່າງກັນເນາະ, ເຮົາສາມາດເລືອກເທຣດໄດ້ເດີ້. ຢ່າລືມວ່າທຸກໆການເທຣດມັນກໍມີຄວາມສ່ຽງ, ເຮົາຕ້ອງສຶກສາໃຫ້ດີກ່ອນທີ່ເຮົາຈະລົງທຶນນະ.